ສ່ວນວັດທະນະທຳ ແລະ ປະເພນີຊົນເຜົ່າລາວທີ່ແຂວງຫຼວງພະບາງ ແມ່ນການບໍລິຫານງານຂອງທ່ານ ລີ ເວີນມິນ ນັກທຸລະກິດຈາກ ສປ ຈີນ ໄດ້ເຊົ່າທີ່ດິນຈຳນວນ 2 ເຮັກຕາ ທີ່ບ້ານສັງຄະໂລກ ນະຄອນຫຼວງພະບາງ ໃນວັນທີ 20 ກັນຍາ 2018 ເປັນເວລາ 20 ປີ ແລະ ໄດ້ລົງມືກໍ່ສ້າງໃນວັນທີ 28 ມັງກອນ 2019 ໂດຍໃຊ້ເວລາພຽງແຕ່ 6 ເດືອນ ກໍສາມາດບັນລຸການກໍ່ສ້າງສຳເລັດ ແລະ ໄດ້ຈັດພິທີເປີດການນຳໃຊ້ສວນດັ່ງກ່າວໃນວັນທີ 14 ກໍລະກົດ 2019 ຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີແຫ່ງ ສປປ ລາວ, ທ່ານ ບົວທອງ ແພງສະຫວັນ ຮອງເລຂາພັກແຂວງ, ປະທານກວດກາພັກລັດແຂວງຫຼວງພະບາງ, ມີທ່ານຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວປະຈຳແຂວງ, ຫົວໜ້າຂະແໜງວັດທະນະທຳ ແລະ ແຂກຖືກເຊີນຈາກພະແນກການ, ຫ້ອງການທີ່ກ່ຽວຂ້ອງ ແລະ ສື່ມວນຊົນເຂົ້າຮ່ວມ. ສວນວັດທະນະທຳ ແລະ ປະເພນີຊົນເຜົ່າລາວແຫ່ງນີ້ ແມ່ນແບ່ງອອກເປັນຫົກເຂດ ຄື ເຂດແນະນຳວັດທະນະທຳຊົນເຜົ່າ, ເຂດຕ້ອນຮັບແຂກຂອງຊົນເຜົ່າກຶມມຸ, ເຂດການສະແດງສິລະປະບັນດາເຜົ່າໃນລາວ, ເຂດການສະແດງສິລະປະແບບພິເສດຂອງຊົນເຜົ່າກຶມມຸ, ເຂດການດຳລົງຊີວິດປະຈຳວັນຂອງຊົນເຜົ່າອາຄາ ແລະ ເຂດພັກຜ່ອນດື່ມນ້ຳຊາຕົ້ນຕຳລັບຂອງລາວ. ທ່ານ ລີ ເວີນມິນ ເຈົ້າຂອງກິດຈະການຜູ້ສຳປະທານ ໄດ້ກ່າວວ່າ ການພັດທະນາສວນວັດທະນະທຳ ແລະ ປະເພນີເຜົ່າລາວ ແມ່ນການພັດທະນາໜຶ່ງແລວໜຶ່ງເສັ້ນທາງ ເພື່ອພັດທະນາການທ່ອງທ່ຽວ, ເພາະນັບແຕ່ອະດີດມາເຖິງປັດຈຸບັນ, ນັກທ່ອງທ່ຽວສາກົນແມ່ນມີຄວາມນິຍົມຊົມຊອບມາທ່ຽວປະເທດລາວຢ່າງຂະຫຍາຍຕົວ. ໂດຍສະເພາະແມ່ນນະຄອນຫຼວງພະບາງ ກໍຄືເມືອງທ່ອງທ່ຽວທີ່ສຳຄັນຂອງປະເທດລາວ, ເປັນນະຄອນທີ່ມີແຫຼ່ງທ່ອງທ່ຽວທີ່ມີຊື່ສຽງຫຼາຍແຫ່ງ ເຊັ່ນ ຫໍພິພິທະພັນແຫ່ງຊາດຫຼວງພະບາງ, ພະທາດຈອມສີ, ວັດຊຽງທອງ, ນ້ຳຕົກຕາດກົງສີ ແລະ ອື່ນໆອີກຫຼາຍແຫ່ງ. ພິທີ, ທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ ສປປ ລາວ ໄດ້ມີຄຳເຫັນຍ້ອງຍໍຊົມເຊີຍ ຕໍ່ກັບການສ້າງສວນວັດທະນະທຳ ແລະ ປະເພນີຊົນເຜົ່າລາວແຫ່ງນີ້, ຊຶ່ງເປັນສະຖານທີ່ທີ່ຈະດຶງດູດນັກທ່ອງທ່ຽວ, ເປັນສະຖານທີ່ສ້າງວຽກເຮັດງານທຳ ແລະ ເປັນການເຜີຍແຜ່ວັດທະນະທຳຂອງຊາດລາວເຮົາ, ໃຫ້ນັກທ່ອງທ່ຽວທີ່ເຂົ້າມາທ່ຽວຊົມສາມາດສຶກສາໄດ້ຂໍ້ມູນ, ຮູ້ຈັກວິຖີຊີວິດຂອງຊົນເຜົ່າໃນລາວ ແລະ ໄດ້ເນັ້ນໃຫ້ອຳນາດການປົກຄອງແຂວງ, ນະຄອນ ແລະ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວປະຈຳແຂວງ ໃຫ້ເອົາໃຈໃສ່ໃກ້ຊິດຕິດແທດ ເພື່ອຊອກໄດ້ຂໍ້ສະດວກ, ຂໍ້ຫຍຸ້ງຍາກໃນການປະຕິບັດວຽກງານ, ທັງໃຫ້ສອດຄ່ອງກັບວັດທະນະທຳ ແລະ ປະເພນີຂອງຊົນເຜົ່າລາວຢ່າງແທ້ຈິງ. ຈາກນັ້ນ, ທ່ານ ສົມສະຫວາດ ເລັ່ງສະຫວັດ ແລະ ການນຳຂອງແຂວງກໍໄດ້ພ້ອມກັນຕັດແຖບຜ້າ ແລະ ລັ່ນຄ້ອງ ເພື່ອເປີດການນຳໃຊ້ສວນວັດທະນະທຳ ແລະ ປະເພນີຊົນເຜົ່າລາວຢ່າງເປັນທາງການ, ພ້ອມທັງທ່ຽວຊົມສວນດັ່ງກ່າວນຳອີກ.